ພາກັນຂົນລົງພີ່ນ້ອງ. ຂາຍຢູ່ຫ້ອງເຮັດພີ່ນ້ອງ ເຮັດເອົາເຫື່ອກ່ອນ ຢຸດກິນນີ້ ໃຫ້ພີ່ອ້າຍເອົາລົງຜູ້ດຽວ ເອົາຂຶ້ນ ເອົາຂຶ້ນ ມັນທັບຜ້າສະແລນລະ ຜ້າຂັງ. ວ່າຊິເອົາມາໄວ້ຕໍ່ເລີຍນະ ມັນໃຫຍ່ ຕອກກັບ ຖອນເອົາ ພໍດີເລີຍ ຜ້າໄມ້ເຫ້ຍນີ້ກວບໃສ່ນີ້ ພໍຂ້ອຍບໍ່ໄດ້ເຮັດສູງປານໃດ ວິດຜູ້ເຈົ້າລະພໍ ພໍດີວິດຫົວຊ່ຳໂຕນີ້ແຫຼະ. ໂດຍ ສະບາຍດີເດີພີ່ນ້ອງເດີ ມາມື້ນີ້ກະມາເປີດຄລິບຢູ່ທາງເຮືອນເອື້ອຍແຫຼມພີ້ແຫຼະພີ່ນ້ອງ ສຽງກະຍັງປ່ຽນໆແດ່ ພໍດີອອກມາຕອນຊິສາຍໆແດ່ຈັກໜ້ອຍພີ່ນ້ອງ ອອກມາກະມາຊ່ອຍເພິ່ນຂົນໄມ້ຂຶ້ນລົດຢູ່ທາງເຕົາຖ່ານພຸ້ນແຫຼະ ເພິ່ນຊິເອົາມາເຮັດຄອກໄກ່ຢູ່ທາງເຮືອນເພິ່ນ ກະພໍດີຂົນຂຶ້ນແລ້ວກະມາຖ້າຢູ່ທາງເຮືອນເພິ່ນພີ້ແຫຼະພີ່ນ້ອງເອີຍ ເພິ່ນກຳລັງຂັບລົດມາ ມີແຕ່ຊິໄປຖ້າເອົາລົງຊ່ອຍເພິ່ນ ກະຂົນຂຶ້ນກະຊິຫອບໆແດ່ພີ່ນ້ອງ ເພາະວ່າຍັງໄຂ່ຢູ່ ກະໃຫ້ເພິ່ນເອົາລົງເບິ່ງກ່ອນ ຖ້າໂຕໃດເພິ່ນບໍ່ໄດ້ ເຮົາກະຊິຊ່ອຍເພິ່ນເອົາລົງຊ່ອຍ ຊິເປັນປະເພດຜ້າໄມ້ເຫ້ຍໄມ້ຫຍັງແຫຼະ ມັນເອົາລົງຜູ້ດຽວບໍ່ໄດ້ພີ່ນ້ອງ. ມີແຕ່ຖ້າລົດມາຈັ່ງຊິມາລົງຊ່ອຍເພິ່ນພີ່ນ້ອງ. ເທວເພິ່ນຂີ່ມານຳພໍ່ເພິ່ນ ສວນເພິ່ນຂ້າງໆ ເພິ່ນກໍປູກຕົ້ນໄມ້ໃສ່. ເອົາໄວ້ທາງຂ້າງ ເອົາເຂົ້າທາງຂ້າງ ເພາະວ່າທາງເຂົ້າມາຕັນໄວ້ ເພາະວ່າມັນມີໄກ່ມີຫຍັງ ກໍເລີຍບໍ່ໄດ້ມາ ເອົາມາລົງຂ້າງໆ ວ່າຈັ່ງຍໍເຂົ້າມາດີ. ເຂົ້າທາງພີ້ ໄວ້ຄອກໄກ່ເພິ່ນ ມຸງຫຍ້າໂຕເກົ່ານີ້ ຝົນຕົກຊຸດກ່ອນເພິ່ນເລີຍຊື້ຜ້າຕັງມາເອົາເຫັມໄວ້ ພໍໄດ້ໄກ່ງອຍເວລາຝົນຕົກ. ຫຍ້າເພິ່ນໄພເອົາເອງເພິ່ນ ໃສ່ຫ່າງໆໄປ ພໍໄດ້ໄກ່ຊົນ. ຝັງຫຼັກໄດ້ທາງນີ້. ພໍດີໄດ້ຫຼັກມາຕື່ມ ຫຼັກກະຫຼັກໄມ້ແກນພີ່ນ້ອງ ເປັນໄມ້ໝາກງຽວ ໝາກຄໍແລນ ຢູ່ໃນປ່າ ໄມ້ປ່າ ທົນເລີຍ ຊິແກ່ນ ເຂົ້າທາງຂ້າງ. ນາກະຝັງໄວ້ສີ່ເສົາ ພໍດີໂຕງືບໄປໂຕເກົ່າ ເຮົາກະກາດໃສ່ມາເລີຍ ພໍດີຍາວ ເປັນເດີ່ນເພິ່ນລ້ຽງໄກ່ທາງນີ້. ປົກກະຕິກະເຂົ້າທາງພີ້ແຫຼະ ແຕ່ວ່າກັນໄກ່ນີ້ ກະເລີຍເຮັດຮົ້ວຕັນໄວ້ ເຮັດຕາຂ່າຍຕັນ. ຫຼັກເທິງຜ້າໄມ້ເຫ້ຍ ພໍດີແອ້ມ ກະຈັ່ງບໍ່ຍາກຊື້ແນວຂັງ. ຢ່ານາງໃສ່ແກງໜໍ່ໄມ້ກໍຫຼາຍໆ ພີ່ນ້ອງ ເຕັມດິນນີ້ ຕາງາມໆ ຝົນຕົກຮຳເພິ່ນ າງໜ້າກໍໄດ້. ຫາກະພື້ນຈາກຂາຍພີ່ນ້ອງເອີຍ ກະຂາຍແດ່ພໍໄປໄດ້ ແຕ່ວ່າຍັງຮູ້ສຶກວ່າຍັງແໜ້ນຢູ່ໃນເອິກນີ້ແຫຼະ ແຕ່ກໍພໍໄປພໍມາຢູ່ ຢູ່ເຮືອນລະກໍຢູ່ບໍ່ໄດ້ ກໍເລີຍອອກມານອກພີ່ນ້ອງ. ຄົນເຄີຍໄປນະ ຢູ່ລ້າໆ ເພິ່ນຮູ້ສຶກບໍ່ຄັກບໍ່ແນ່ ກໍເລີຍອອກມາ. ວານນີ້ກໍອອກມາ ຝົນຕົກຮ່ຳຊ້ຳ ພໍດີຊ້ຳກວ່າເກົ່າ ໄດ້ໄປສັກຢາມາຈັ່ງໄຄແດ່. ມາມື້ນີ້ກະ ເພິ່ນໄປມ້າງກໍບໍ່ໄດ້ໄປຊ່ອຍເພິ່ນຊ້ຳ ເພາະວ່າຕື່ນມາຍັງເຈັບຄໍເຈັບຫຍັງຢູ່. ສາຍໆມາແດດອອກນີ້ຈັ່ງມາໄດ້ແດ່ ກະພໍດີມາຊ່ອຍຍໍຂຶ້ນລົດຕອນສາຍໆ ພີ້ແຫຼະພີ່ນ້ອງ ມັນສາຍແດ່ລະ. ເຮົາກິນນ້ຳຕົ້ມນ້ຳຫຍັງກະໄຄແດ່ ພໍໄປໄດ້ບັດນີ້ ຄໍກະໄຄແດ່. ນ້ຳຕົ້ມເຂົ້າໄປ ເຊົ້າໆ ລຸກກໍບໍ່ໄດ້ ລອຍເບິດໄຂ້ ໄຂ້ສາມມື້ແລ້ວພີ່ນ້ອງ ລວມກັນເປັນສາມມື້. ເສົາອັນນີ້ຊິເປັນ ມາຕັດຊ່ອຍເພິ່ນມື້ກ່ອນໆ ເປັນເສົາໄມ້ເກົ່າ ມາຕັດໃຫ້ມັນພຽງ. ໄດ້ບໍ່? ສັກໃສ່ແລ້ວຖິ້ມກັບໄມ້ເລີຍ. ແຮງແລ້ວມັນຫັກດອກ ມັນຫຼາຍອັນ ມັນໄມ້ແຂງຢູ່ ຫຼາຍອັນແບບນີ້ແຮງບໍ່ຫັກ. ພໍດີຍໍໃສ່ເພິ່ນໃນເຕົາຖ່ານນະ ເບິ່ງຄືບໍ່ເມື່ອຍປານໃດ ໄປຍໍເພິ່ນວ່າເມື່ອຍວູບລົງ ກໍເລີຍຢຸດ. ໄຂ້ບໍ່ທັນເຊົາຄັກ ອອກມາທາງນອກ. ຊິເປັນຝາມັນໂຕນະ. ເບິດແລ້ວ ຍັງແຕ່ໄມ້ເຫຍບໍ່? ມາ ຍໍຊ່ອຍມັນ ຍໍຝາກະຈາດລົງຊ່ອຍກັນກ່ອນພີ່ນ້ອງ. ບາດນີ້ໂຕມັນເອົາລົງຜູ້ດຽວບໍ່ໄດ້. ໄດ້ບໍ່? ສັດເຂົ້ານີ້ເລີຍ. ເບິ່ງລອງເບິ່ງກ່ອນແຜ່ນໜຶ່ງ ແຜ່ນໜຶ່ງ ຝາເຫຼັກໄດ໋ ຝາເຫຼັກບໍ່ເກາະບໍ່? ເອົາລົງນີ້ບໍ່? ພາກັນຝົນລົງພີ່ນ້ອງ. ຖ່າຍຢູ່ຫ້ອງເຮັດພີ່ນ້ອງ ເຮັດເອົາເຫື່ອກ່ອນ ຢຸດກິນນີ້ ໃຫ້ພີ່ອ້າຍເອົາລົງຜູ້ດຽວ ເອົາຂຶ້ນ ເອົາຂຶ້ນຊ່ອຍ. ເພິ່ນກໍໄປເອົາຂຶ້ນຊ່ອຍຕອນເອົາຂຶ້ນພີ່ນ້ອງ ເຫື່ອສັດອອກໂລດໄດ໋ ແນວຂາຍຢູ່. ໜ້ອຍອອກແຮງງານໃຫ້ເຫື່ອອອກ ໄປມ້າງນຳກັນກັບລຸງເພິ່ນພີ່ນ້ອງ ກັບບ່າວພາມີ ມ້າງຊ່ອຍກັນຕອນເອົາຂຶ້ນ. ຫາກັບພື້ນກໍເລີຍບໍ່ໄດ້ອອກໄປຊ່ອຍ ກັບຂຶ້ນແປງຫຼັງຄາຈານໃຫ້ແມ່ເຖົ້ານີ້ ຫຼັງຄາຢູ່ເທິງ ເພາະວ່າຕັ້ງຈານໄວ້ເທິງແລ້ວແມວຂຶ້ນ ແມວຂຶ້ນໄປມັນຫຼຸດ ຂຶ້ນໄປມັນຢຽບ ແລ້ວອ້ອຍຈານ ເພິ່ນບໍ່ໄດ້ເບິ່ງໜັງສອງມື້ລະ. ໄດ້ຍິນເພິ່ນເວົ້າຢູ່ວານນີ້ ບໍ່ໄດ້ເບິ່ງໜັງສອງສາມມື້ແລ້ວເພິ່ນວ່າ. ຂຶ້ນໄປເບິ່ງເພິ່ນເຊົ້ານີ້ ໄຂ້ວານນີ້ ກໍເລີຍບໍ່ໄດ້ຂຶ້ນ ມື້ຄືນ ມື້ວານນີ້ ແລະບັດຕອນແລງໆ ໄຄແດ່ ເພິ່ນຊິຂຶ້ນ ເພິ່ນຝົນມາບາດນີ້ ເລີຍມື້ເຊົ້ານີ້ ຝົນມາແລ້ວຂຶ້ນບໍ່ໄດ້ ມັນຝົນຕົກ ກໍເລີຍແປງແນວນີ້ ກໍເລີຍຊາຍແດ່ອອກມາເພື່ອພັກພື້ນ ເຮັດຫຼັກແມ່ນເລີຍ ຊ່ອຍຕາມຫຼັງ ເຮັດຫຼັກແມ່ນເລີຍພີ່ນ້ອງ ຫຼັກນັ້ນ ຫຼັກນີ້ ແລ້ວກໍຕໍ່ໃສ່ໂຕນີ້ເລີຍ ລວມກັນເປັນສາມຫຼັກຫັ້ນແຫຼະພີ່ນ້ອງ ປະມານ 6 ແມັດພຸ້ນແຫຼະ ນີ້ກໍກວ້າງນະ ໂຕນີ້ກໍຄືກັນ ໂຕນີ້ກໍປະມານ 5 ແມັດປາຍ 6 ແມັດ ມັນກໍຍາວແລ້ວບັດນີ້ພີ່ນ້ອງ ຄອກໄກ່ສະແຫຼມ ສ່ຳມັນຊິເລາະຫຼິ້ນບັດນີ້. ສັງກະສີຈັກແຜ່ນ? ມ້າງ ຮະ? ເພິ່ນມ້າງມານະຈັກແຜ່ນ? ມ້າງນະເຈັດແຜ່ນ ໂຕໃຫຍ່ນະ. ໂຕນ້ອຍ? ໂຕນ້ອຍກໍຊິເຈັດຄືກັນ ກະຊ້ອນໃສ່ກະຕໍ່ໃສ່ກັນຫັ້ນແຫຼະ ຈັກພໍບໍ່ພໍກໍຈັ່ງຫາຕື່ມໃສ່ນຳຫຼັງ ກໍຊິໃກ້ຊິພໍຢູ່ດອກ ວ່າໄປເຮັດອອກກວ້າງຫັ້ນນະ ຝັງຫຼັກໄວ້ ແຕ່ໄຄແຕ່ບໍ່ທັນຕອກໂຄງມັນ ປະຫັ້ນແຫຼະ ແລ້ວຊິແປງດອກ. ແລ້ວລະພີ່ນ້ອງ ລົງໄວ້ຊະກ່ອນພີ່ນ້ອງ ຍໍລົງມາກ່ອນ ມັນທັບຝາສະແລນລະ ຝາຂັງ ໄວ້ດຳມື້ສອງມື້ກໍເລີ່ມເຮັດແລ້ວ ມື້ໜຶ່ງ ມັນກໍຊິບໍ່ທັນອັນນັ້ນແຫຼະເນາະ ປວກກໍໄດ້ ຍັງບໍ່ຂຶ້ນ. ເອົາຈອດໄວ້ພຸ້ນກໍໄດ້ ເພາະວ່າເພິ່ນເອົາບລັອກມາເດ້ ເພິ່ນເອົາບລັອກມາເຮັດໜານຜັກ ດິນບລັອກ ແລ້ວກະຍັງຊິໄດ້ເກັບຂີ້ເຫຍື້ອໄປຖິ້ມຢູ່. ພໍດີໄຂ່ກ່ອນວ່າຊິມາເອົາຂີ້ເຫຍື້ອໄປຖິ້ມກໍໄດ້ ໄຂ່ກ່ອນວ່າຊິມາເອົາຂີ້ເຫຍື້ອໄປຖິ້ມ. ແມ່ນ ເພິ່ນປູນັ້ນເດ້ ກະສອບປູນ ກະສອບຫຍັງເພິ່ນຕັດເຄິ່ງນະ ແນວເພິ່ນໃສ່ໝູ່ເດ້ ມັນຍໍຂຶ້ນບໍ່ໄຫວແລ້ວເພິ່ນຕັດເຄິ່ງ. ມີສອບປູນ ມີເຄື່ອງບ່ອນເພິ່ນເຮັດເຮືອນຫັ້ນແຫຼະ ຢ່າໄປຖິ້ມທາງນອກ. ແຖວເຮົາພັດມັນບໍ່ມີບ່ອນຖິ້ມຂີ້ເຫຍື້ອພີ່ນ້ອງ ແລ້ວກະບໍ່ມີລົດມາເກັບຂີ້ເຫຍື້ອ ມັນຂີ້ເຫຍື້ອພໍກະເທີນ ດຳສອບດຳໃດກະ ຂະໜາດຈ້າງເພິ່ນ ເພິ່ນກໍບໍ່ມາດອກ ມັນດຳສອບ ມັນບໍ່ແມ່ນຢູ່ໃນເມືອງ ມັນຢູ່ທາງນອກໆແດ່ ອັນນີ້ມີແຕ່ເຮົາເອົາໄປຖິ້ມເອງ ແລ້ວກະຈູດເອງ ຖ້າມີບ່ອນຈູດກະ. ໃໝ່ໆ ໄດ້ຫຼາຍ ເພາະວ່າຊິເອົາມາໄວ້ຕໍ່ເລີຍນະ ຕອກກັບຖອນເອົາ ພໍດີເລີຍ ພາມາເຫ່ຍນີ້ກວບໃສ່ນີ້ ເພາະຂ້ອຍບໍ່ໄດ້ເຮັດສູງປານໃດ ວິດຜູ້ເຈົ້າລະພໍ ພໍດີວິດຫົວຊ່ຳໂຕນີ້ແຫຼະ ທໍ່ກັນນີ້ ແລ້ວແລ້ວບັດນີ້ພີ່ນ້ອງ ສັບຫຍ້າກະຫາກະຮອດນີ້ ທັນໄດ້ແລ້ວ ໃສ່ຄວາຍຕົ້ນໄມ້ນີ້ ບໍ່ໄດ້ສັບແຕ່ຫຍ້ານ້ອຍ ສັບແຕ່ຫຍ້າໃຫຍ່ອອກ ເອີ ເອົາຕົ້ນໄມ້ອອກ ໄມ້ພໍດີນະ ເຮັດຄອກໄກ່ກໍໄດ້ ມີຄົບແຫຼະ ອາກາດກະພໍດີອ້ອມຢູ່ດອກ ອ້ອມຢູ່ດອກເນາະ ແມ່ນ ທາງຫຼັງກໍສອງ ອ້ອມຢູ່ ທາງນີ້ກໍໄດ້ ຜ້າຕາງປົກ ທັງຫຍ້າ ຄົນພະເຂົ້າເລີຍ ຜ້າຕາງປົກ ມັນຊິຖືກຮັງໄຂ່ ມັນເບາະແລ້ວແຫຼະໂຕນັ້ນນະ ອັນນີ້ໄດ໋ ກໍເພິ່ນວ່າຄົນຖືກມັນທາງຫຼັງເດ້ ເອົາອອກແລ້ວໄກ່ນະ ມັນໄປແລ້ວຫົກ ເອີ ບໍ່ໄດ້ສາມໜ່ວຍ ນີ້ໄກ່ມັນຢູ່ພີ້ ພາມາເບິ່ງໄກ່ ບໍ່ວ່າຈົນໃຫຍ່ແຫຼະ ອັນນັ້ນນະເລີ່ມໃຫຍ່ແລ້ວເດ້ ໂຕເບາະກ່ອນຫັ້ນນີ້ ກຳລັງວິດ ສ່ຳວ່າລອດອັນນັ້ນແລ້ວ ນ້ອຍໆ ລຸ້ນກ່ອນຫັ້ນໄດ້ ອັນນັ້ນກໍເລີ່ມນັບແລ້ວ ໃຫຍ່ເຕີບແລ້ວ ເລີ່ມນັບວ່າເປັນຫຼາຍໂຕແລ້ວ ເປີເຊັນລອດຫຼາຍແລ້ວໃຫຍ່ ແຕ່ນ້ອຍມັນຈະໄປເທົ່າໃດ ບໍ່ແມ່ນອອກນອກບໍ່? ກັບແມ່ມັນ ບໍ່ແມ່ນຢູ່ທາງຫົວ ປາ ໜໍ່ໄມ້ເກີດແລ້ວ ໜໍ່ໄມ້ຫຍັງນີ້ນະ ຂອງໄທບໍ່? ລ້ຽງນ້ອງ ລ້ຽງນ້ອງ ເລີ່ມໄດ້ກິນແລ້ວພີ່ນ້ອງ ມາລ້ຽງນ້ອງນີ້ ຂຶ້ນຫຼາຍໜໍ່ແລ້ວ ສາມໜໍ່ແລ້ວ ໂອ້ ກໍນະກະ ໂອ້ ຫຼາຍກໍຢູ່ ເພິ່ນປູກອ້ອມໄວ້ ອ້ອມດິນ ເທິງໜໍ່ໄມ້ລ້ຽງນ້ອງ ເທິງໜໍ່ໄມ້ກິນຊຸງ ພໍໄດ້ແກງອີ່ຫຼໍ ອ້ອມສວນນີ້ກໍໄດ້ ຍາມນີ້ຍາມຝົນ. ຂົ້າປ່າຫົວສີໄຄແລ້ວ. ກົກ ອັນນີ້ນີ້ພີ່ນ້ອງ ນີ້ກົກກະດັດງາວເພິ່ນ ບໍ່ເກັ່ງຢາກໄດ້ຢູ່ ເມືອປູກຫາກຈັກຊິປູກຢູ່ຫວ່າງໃດ ປູກສຸດກ່ອນກໍບໍ່ຍັງ ຊຳໄວ້ ເອົາໄວ້ເມືອບູຊາ. ທາງບ້ານສ່ວນຫຼາຍເພິ່ນໃສ່ຕົ້ນອັນນີ້ ນີ້ຊິໄດ໋. ນີ້ນາ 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 ເດ້ ຜົວນີ້ບໍ່ເຫັນບໍ່ຜົວ ປາ ບໍ່ເຫັນຜົວຕົວເອງບັດນີ້. ໄກ່ນ້ອຍ ອັນນີ້ຫາກັບເບາະໄດ້ດີນະ ຄວາມເບາະ ສອງ ສີ່ ຫົກ ລ້ຽງແບບທຳມະຊາດ ຫ້າຫົກໂຕ ປ່ອຍເລີຍດີລະ ມີເດີ່ນປ່ອຍ. ຮະ ເບິດຫຍັງ ເບິດແລ້ວເດ້ ເພິ່ນມາສົ່ງແມ່ເຖົ້າ ມາຂົວຫຍ້າ. ປົກກະຕິນະ ເຂົາຊິຂັງໃສ່ຍາງໃຫ້ມັນແຂງແຮງກ່ອນ ນີ້ປ່ອຍເລີຍ ທຳມະຊາດ ຕະຫຼອດຢູ່ ແຕ່ມັນບໍ່ມີ ທຳມະຊາດປ່ອຍເລີຍ ເພາະວ່າມັນມີຮົ່ມມີຫຍັງຢູ່ນີ້ ມີຮົ່ມແລ້ວກໍປະນ້ຳ ມັນກໍເຂົ້າຮົ່ມ ເປັນປະນ້ຳໃຫ້ໄກ່ ອັນໃສ່ນ້ຳໃຫ້ໄກ່ເພິ່ນ. ມັນກະກວ້າງຢູ່ພີ່ນ້ອງ ສາມັນຊິຍ່າງໄກກໍໄດ້. ມັນລາວໄປເອົາຫຍັງນຳສາວຕຸ້ມຫັ້ນເດ້ ວ່າໂຕໝາຂ້ອຍໄດ້ເຮັດ ໝາເຮັດຂາດແລ້ວ ກໍໄກ່ມັນກໍໄດ້ ຊ້ຳຊິຫຍິບບາດນີ້. ເຂົ້າມາ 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 ເຫັນຄົນເຂົ້າພັດໂດດເຂົ້າໄປນຳກັນລູກ ຊິໄດ້ຫຍິບແລ້ວບັດນີ້ ຫາແນວຫຍິບ. ໂອ້ ຂາດກອງໂປງໝາເພິ່ນເຮັດ ຂາດເບິດ. ບໍ່ແມ່ນຫາກະລຸນີ້ບໍ່? ຫາກະລຸນີ້ແລ້ວ ປ້າ ມານຳຫຼັງເຈົ້າເຂົ້າໄປກີ້ນີ້ເດ້. ເອີຍເນາະ ລຸປອມບັກໃຫຍ່ ຫຼາຍໂຕເຕີບນະ ລາວກະແຜ່ອອກ ແຜ່ອອກ ປະໄວ້ຫັ້ນແຫຼະ ແລ້ວຈັ່ງຊິຫຍິບມັນ. ໂອ້ ມາທາງຫຼັງບ້ານເພິ່ນພີ່ນ້ອງ ແປນເບິດແລ້ວ ສວນຄົວນ້ອຍ ເພິ່ນຄົວຫຍ້າອອກເບິດແລ້ວທາງນີ້. ຜັກກະຝົນຕົກໃສ່ມື້ວານນີ້ ຍືດຂຶ້ນບັກຫຼາຍ ເພິ່ນຄົວແບບກ້ອນໄວ້ຢູ່ ແປນເບິດແລ້ວ ທັງດອກກະຈຽວກໍໄດ້ ດອກກະຈຽວກໍຂຶ້ນແລ້ວ. ມີດອກແລ້ວ ທາງໃນກໍມີສອງດອກ ຊິເປັນກໍໜໍ່ໄມ້ກິນຊຸງເພິ່ນ ສອງສາມກໍ ປູກໄວ້ພໍໄດ້ກິນຢູ່. ຜັກບົວເພິ່ນກໍງາມໆ ຂອງເຮົາເພິ່ນວ່າແມວຫຍ້ອງຖິ້ມເບິດແລ້ວຢູ່ເຮືອນ. ແນວເກືອໄກ່ພີ່ນ້ອງ ເດ້ ໂຄງການລ້ຽງໄກ່ເພິ່ນປູກແໜໄວ້ແລ້ວ ພໍໄດ້ໃຫ້ໄກ່ກິນກັບເປັດມັນກິນພີ່ນ້ອງ ເພາະວ່າເປັນແໜ ເພິ່ນໄວ້ລ້ຽງໄກ່ໂດຍສະເພາະ ແລ້ວເພິ່ນໄປປະສົມກັບຮຳ ເຮົາຊິເອົາໄປຄັ້ນໃສ່ກັບຮຳອ່ອນ ແລ້ວມາເກືອໄກ່ ບາດນີ້ມັນຊິກິນ ມັນຊິເປັນອາຫານບຳລຸງ ເກືອເປັດເກືອໄກ່. ຜັກກາດຈອງກໍງາມໆ. ໄຕ່ຂຶ້ນຮອດເທິງແລ້ວ ກົງໝາກບວບເພິ່ນ. ຜັກກາດຈອງ ບໍ່ໄດ້ເມືອບ້ານກໍໄດ້ກິນພີ່ນ້ອງ ດຽວນີ້ບໍ່ໄດ້ເຂົ້າຕະຫຼາດອີກ ເພາະວ່າເພິ່ນປູກໄວ້ຢູ່ຫຼັງເຮືອນເລີຍ. ຝົນຕົກໃສ່ແລ້ວແຮງງາມຂຶ້ນ ເດັດກິນເທົ່າໃດແຮງແຕກ. ໝາກຫຸ່ງມັນກໍເປັນຕະຫຼອດໄດ໋ ປູ້ ຕົ້ນໃຫຍ່ກໍເຕັມຢູ່ ກຳລັງໃຫຍ່ ໝາກເຂືອເພິ່ນ ມາລັກຈອບເບິ່ງເຄື່ອງປູກເພິ່ນທາງຫຼັງເຮືອນພີ່ນ້ອງ. ພໍດີມາຂົນໄມ້ຂຶ້ນລົດຊ່ອຍເພິ່ນ ແລ້ວກໍມາເອົາລົງຊ່ອຍ ຫາໄມ້ເຮ້ຍລົງຊ່ອຍນຳ. ເພິ່ນປູກມັນໄວ້ທາງຫຼັງງາມ ແລ້ວຝົນຕົກໃສ່ ກຳລັງລາມ ມັນພໍໄດ້ໜຶ້ງຢູ່ດອກ. ເພິ່ນຊິເຮັດຄອກເປັດຄອກໄກ່ແຫຼະພີ່ນ້ອງ ເພິ່ນກຳລັງຕັ້ງເສົາ ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ອອກມານອກເຮືອນກໍຊິສາຍໆແດ່ແຫຼະພີ່ນ້ອງເອີຍ. ຊ່ວງນີ້ກໍບໍ່ໄດ້ລົງຄລິບ ເພາະວ່າບໍ່ສຳບາຍແດ່ ຫາກະສ້າງໜ້ອຍໜຶ່ງກໍເລີຍອອກມາພີ່ນ້ອງ. ໂດຍ ສຳລັບຄລິບນີ້ບ່າວເກັ່ງກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.